ໃສ່ບໍ່ ຢ່າ ທາງບ່າວແກ້ວກໍຂະຫຍັນເນາະ ແດດກໍບໍ່ຢ້ານເນາະ. ຢາກໄດ້ເນາະ. ຢາກໄດ້. ໂດຍ. ແດດກໍຈົນບໍ່ຢ້ານ. ໂດຍ. ພໍຍ້ອນຄວາມຢາກໄດ້. ພໍ ດຽວກໍບໍ່ໄດ້ນອນອີກ. ມາພິສູດເບິ່ງວ່າ ຄັນບໍ່ມີຕົ້ນທີ່ເພິ່ງເປັນຫຼັກ ຄືຢ່າງລັກເຂົາລັກມີ ແດດກໍຕ້ອງສູ້ ເພິ່ນວ່າຢາກໄດ້. ຫຼັກໃຫຍ່ແຕ່ບໍ່ມີແກ່ນກໍຢູ່ບໍ່ໄດ້ ບໍ່ເປັນຫຼັກຄືເກົ່າ ແຕ່ຫຼັກນ້ອຍຖ້າວ່າເປັນແກ່ນກໍຄືຊິທົນທານຢູ່. ໂອ້ ອ້າຍເວົ້າມີເຫດຜົນ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີເນາະ. ມື້ນີ້ກະເບົາຫຼ້າກະຈະມາອັບເດດການເຮັດກະຕ໊ອບຂອງອັນອ້າຍແກ້ວເພິ່ນເນາະພີ່ນ້ອງ. ພໍດີມາພໍ້ເພິ່ນກຳລັງແບກໄມ້ພໍດີເລີຍພີ່ນ້ອງເອີຍ. ນີ້ເນາະ ເພິ່ນກໍຊິເອົາໄມ້ໄປເຮັດອັນຕັດກ່ອນພີ່ນ້ອງເອີຍ. ຕະປູແປດກັບຕະປູຫຍັງເກາະ 10 ກັບ 8 ເນາະ ຢ່າງລະໂລ ຢ່າງລະໂລ. ນີ້ພີ່ນ້ອງເອີຍ ກໍຄືວ່າເພິ່ນກໍຊິໄດ້ລົງມືເຮັດກະຕ໊ອບກ່ອນເນາະພີ່ນ້ອງ. ອໍ ຕະປູບໍ່? ອັນນີ້ຈະຕັດ ໂອເຄ ໂອເຄ. ໄມ້ຄືຄາງ ເອົາ ຄືຄາງມັນ ພີ່ນ້ອງເອີຍ. ໄທຮຽກວ່າແປຈະທັນ ກໍຈະໄດ້ ເປັນແປ ໄປຊື້ຕະປູກ່ອນພີ່ນ້ອງເອີຍເນາະ. ໄມ້ເນື້ອແຂງໜ້ອຍເນາະ. ເອີ ແຮງດີເລີຍ ແຂງງານ ເຮົາໃຊ້ງານ. ອ້າຍແກ້ວ ສະບາຍດີ ສະບາຍດີ. ໂອ້ ໄວອີ່ຫຼີ ໄວເນາະ ເພິ່ນຍິງດາວ. ອ້າວ ສະບາຍດີບໍ່ພອນ? ສະບາຍດີເດີທຸກຄົນ ສະບາຍດີ ສະບາຍດີ ສະບາຍດີບໍ່ພອນ ສະບາຍດີບໍ່ນ້ອຍ ບໍ່ສັນຍາເນາະ ພີ່ນ້ອງເອີຍ. ທີແລກກະຊິພາກັນເຮັດເນາະ ແມ່ນ ແຕ່ກໍເລີຍວ່າ ແມ່ນ ໆ ໄປອັນ ຕ່າງຄົນກໍຕ່າງມີໜ້າທີ່ຫັ້ນນະ. ແມ່ນ ແມ່ນແລ້ວ ມັນຫຼາຍວຽກເນາະ ບໍ່ພອນເນາະ. ແມ່ນໆ ກໍເລີຍ ອີກຢ່າງເຮົາກໍບໍ່ມີເຄື່ອງມືຄືເພິ່ນນີ້ເນາະ. ແມ່ນໆ ບໍ່ມີ ບໍ່ມີ ຊິມາພາກັນແຂ້ວແຫ້ນບໍ່ໄດ້ເດ້. ແມ່ນ ຖູໆໄຖໆກະເຕີບ. ແມ່ນ ມືອາຊີບຫັ້ນ ຈາດໆ ເຮັດແປັບດຽວແລ້ວໄດ໋ນີ້ເນາະ. ບໍ່ຫຼ້າກໍຈະໄດ້ໄປຊື້ຕະປູໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ໄວຂະໜາດພີ່ນ້ອງເອີຍ ເພິ່ນເຮັດ ທາງບ່າວແກ້ວກໍຂຸດ. ອັນນີ້ເພິ່ນວັດໄວ້ໃຫ້ຂຸດບ່ອນນີ້ບໍ່? ໂດຍ ໂອ້ ໂອເຄ ກໍຖືວ່າໃຫຍ່ພໍສົມຄວນເດ້ເນາະ ບ່າວພອນເນາະ ກໍໃຫຍ່ຢູ່ເນາະ. 3 ຄູນ 3 ໃຫຍ່ເດ້ 3 ຄູນ 3 ນະ. ແມ່ນ ເຂົາພໍດີເລີຍ ນອນສີ່ຄົນເນາະ. ຄັກເລີຍ. ອັນນີ້ເພິ່ນເຮັດໂຄງຫຼັງຄານັ້ນນີ້ເນາະ. ແມ່ນເລີຍ. ນັ້ນລະ. ແດດແລ້ວພີ່ນ້ອງເອີຍ. ຫຼັງຄາກໍເອົາບໍ່ຢູ່ບໍ່ນ້ອຍ. ເອົາ ພີ່ນ້ອງເອີຍ ແດດກໍໄຫຼ. ຫອມບໍ່ ບໍ່ພົນ? ເອົາຕະປູຫຍັງແດ່ຊ່າງ? ຫອມ ຫອມ. ຕະປູ 8 ກັບຕະປູ 10. ອໍ ຕະປູ 8 ກັບຕະປູ 10. ເອົາຢ່າງລະຈັກໂລ? ຢ່າງລະໂລເນາະ. ເອົາ ພີ່ນ້ອງເອີຍ ບ່າວຫຼ້າກໍຈະໄດ້ໄປຊື້ຈັກໜ່ອຍ. ເອົາຕະປູຢ່າງລະໂລເພິ່ນວ່າ. ໂອ້ ອັນນີ້ຊິເຮັດໂຄງຫຼັງຄາບໍ່ຊ່າງ? ໂອ້ ມືອາຊີບອີ່ຫຼີພີ່ນ້ອງ ເພິ່ນມາ ເພິ່ນເຂົ້າໃຈຄວາມເລີຍເນາະ. ແມ່ນ ເບິ່ງການເຮັດກໍຄ່ອງແຄ່ວ. ແມ່ນ. ຊົນນະບົດ ແລະ ການພັດທະນາ ການຮ່ວມມື. ໂດຍ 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 ໂອ້ ຊ່ວຍເຫຼືອຢ່າງເປັນທາງການ. ໂດຍ ໂອ້ຍ ຄັກໆໆໆ ແລ້ວ ເປັນແຂ້ງເປັນຂາຕອນນີ້ເນາະ ເນາະ. ເອົາ ກະຊິໃຫ້ເພິ່ນຢູ່ຊົ່ວຄາວໄປກ່ອນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ທາງອັນບ່າວແກ້ວເພິ່ນກະເຮັດອັນຕາກແດດ ພີ່ນ້ອງ ກໍວ່າຍ້ອນຢາກໄດ້ ສູ້ໆ. ບໍ່ພໍເທົ່າໃດໄມ້ນີ້? ອາດຈະພໍໂຄງຫຼັງຄານັ້ນແຫຼະ. ໂດຍ ບໍ່ພໍໄມ້ເນາະ. ໄມ້ຕົວນີ້ເພິ່ນເຮັດພື້ນນະ ເຮັດພື້ນຕຽງເຮັດຫຼັງຄາ. ບ່າວພອນ ຄັນວ່າໄມ້ບໍ່ພໍ. ແມ່ນແຫຼະ ເຮົາກໍຍັງກັງວົນເລື່ອງທີ່ຢູ່. ແມ່ນ. ຊິໄປຫາຢູ່ໃສກໍມັນ ຕ້ອງໄດ້ໂທຫາອັນເຈົ້າຂອງທີ່ດິນ. ພໍຕັດໄປນີ້ບໍ່? ແມ່ນໆ. ຖ້າວ່າມີໄມ້ຂາຍໄມ້ 48 ກໍຍັງວ່າ ບໍ່ມີ ຄືອັນເຮັດບ່ອນເຂົານອນນະ ເອົາເປັນໄມ້ 48. ໂອ້ ແຮງດີແລ້ວບ່າວພອນ ແບບນັ້ນ. ຍັງບໍ່ມີເພິ່ນ ເວົ້າງ່າຍເປັນໄມ້ປູບ່ອນໃສ່ເປັນຕົງ ເປັນໄມ້ຄານ. ບໍ່ມີບໍ່ອ້າຍ ແຖວນີ້? ໜ້າທີ່ເຮົາຫາໄມ້ແບບ ເຂົາບໍ່ມີລົດງ່າຍ ເວົ້າງ່າຍກະຫາໄມ້ປີກໄວ້ຫຍັງ ກັບແບບອາດເປັນໄມ້ 48 ແບບເປັນຫຼ່ຽມນະ. ຫຼືວ່ານຳພໍ່ສິງມີບໍ່ເນາະ? ມີ. ເຮັດເປັນຕຽງໄມ້ ໄມ້ ສັງຄົມເນາະ. ອາກາດພີ່ນ້ອງເອີຍ ປັດຈຸບັນນີ້ເວົ້າເລື່ອງການປັບປຸງປ່ຽນແປງທຸກສະຖານະການ. ຮ້ອນແຮງອີ່ຫຼີພີ່ນ້ອງ. ຈຸດອ່ອນ ມີຈຸດອ່ອນ ແລະ ຈຸດແຂງໜ້ອຍເນາະ. ເປັນເຮົາເອງ ການນຳໃຊ້ ທາງຊ່າງເພິ່ນກໍສູ້ ກັບບ່າວແກ້ວເພິ່ນກໍສູ້ແຮງອີ່ຫຼີພີ່ນ້ອງເອີຍ. ຍ້ອນຄວາມຢາກໄດ້ເພິ່ນກໍຕາກແດດພີ່ນ້ອງເອີຍເນາະ. ເອົາບໍ່ໄດ້ກໍ ຕົວລະດີກໍຂຶ້ນເອງ ເຮັດເອງ. ໂທ້ ແດດແຮງອີ່ຫຼີພີ່ນ້ອງເອີຍ. ທັງຊ່າງທັງບ່າວແກ້ວກໍສູ້ ຈົນບໍ່ສົນນຳແດດພີ່ນ້ອງ. ຄົນເຢັນເຮົາໄປນຳກັນບໍ່ໄດ້ ເຮົາບໍ່ປະຕິເສດແບບເລື່ອງເຮົາເຂົ້າໃຈນິໄສເຂົາແລ້ວກໍຢ່າ. ທັງບ່າວແກ້ວກໍຂະຫຍັນເນາະ ແດດກໍບໍ່ຢ້ານເນາະ. ຢາກໄດ້ເນາະ. ຢາກໄດ້. ໂດຍ. ແດດກໍຈົນບໍ່ຢ້ານ. ໂດຍ. ພໍຍ້ອນຄວາມຢາກໄດ້. ພໍ ຖ້າບໍ່ເຮັດ ດຽວກໍບໍ່ໄດ້ນອນອີກ. ມາພິສູດເບິ່ງວ່າ ຄັນບໍ່ມີຕົ້ນທີ່ເພິ່ງເປັນຫຼັກ ຄືຢ່າງຫຼັກເຂົາຫຼັກມີ ແດດກໍຕ້ອງສູ້ ເພິ່ນວ່າຢາກໄດ້. ຫຼັກໃຫຍ່ແຕ່ບໍ່ມີແກ່ນກໍຢູ່ບໍ່ໄດ້ ບໍ່ເປັນຫຼັກຄືເກົ່າ. ແຕ່ຫຼັກນ້ອຍຖ້າວ່າເປັນແກ່ນກໍຄືຊິທົນທານຢູ່. ໂອ້ ອ້າຍເວົ້າມີເຫດຜົນ. ຄືເຮົາເນາະ ເຮົາເວົ້າງ່າຍ ຄືເຮົາເວົ້າງ່າຍປັດຈຸບັນນີ້ ທີ່ຢາພະລະ ທີ່ການສາມັກຄີ ການນຳໃຊ້ໃນພາກລັດວາງໄວ້ໃນປະເທດ. ໂດຍ. ເຮົາກໍອາໄສປັກຫຼັກໄປ ຢູ່ທີ່ວ່າເອົາຕົວລອດ ແລ້ວກໍການປະເມີນເປັນ ຕອນນີ້ທາງຊ່າງເພິ່ນກະເລີ່ມບາກເສົາພີ່ນ້ອງເອີຍ ກໍຈະໄດ້ຕັ້ງຂຶ້ນທັງສີ່ເສົາເນາະ. ດຽວທາງບ່າວຫຼ້າກໍຈະໄປຊື້ຕະປູໃຫ້ເພິ່ນເລີຍນະພີ່ນ້ອງເນາະ ຕະປູ 8 ກັບຕະປູ 10 ພີ່ນ້ອງເນາະ. ໂອເຄເນາະພີ່ນ້ອງ ບ່າວຫຼ້າກໍຈະໄປຊື້ຕະປູກ່ອນພີ່ນ້ອງເອີຍເນາະ. ໂອເຄ ໄປພໍ້ກັນຢູ່ຮ້ານເນາະ. ເອົາຕະປູ 8 ກັບຕະປູ 10 ຢ່າງລະໂລ. ເອົາ ພີ່ນ້ອງເອີຍ ກະເປັນເງິນທາງແມ່ຕູ້ USA ຄືເກົ່າພີ່ນ້ອງເອີຍ. ບ່າວຫຼ້າກໍຈະຊ່ອຍເພິ່ນໃນເລື່ອງຂອງການເຮັດກະຕ໊ອບນີ້ແຫຼະພີ່ນ້ອງເອີຍ ໃຫ້ທາງອ້າຍແກ້ວເພິ່ນພີ່ນ້ອງເອີຍເນາະ. ເພິ່ນກຳລັງເອົາຕະປູມາຢູ່ພີ່ນ້ອງ. ໂລເທົ່າໃດ? 35 ພັນ. 2 ໂລ 70 ພັນກີບ. 2 ໂລພີ່ນ້ອງ. 70 ພັນກີບເພິ່ນວ່າ. ໂອເຄ ດຽວບ່າວຫຼ້າຈະເອົາເງິນໃຫ້ເພິ່ນເນາະພີ່ນ້ອງເນາະ. ໂດຍ ເອົາເລີຍ. ເພິ່ນກໍກິນໝາກມ່ວງຢູ່ພີ່ນ້ອງເອີຍ. ອ້າວ ຂອບໃຈເດີ. ດຽວເຮົາກໍຈະໄດ້ໄປໃຫ້ເພິ່ນເນາະພີ່ນ້ອງເນາະ ເພິ່ນຖ້າເຮົາຢູ່. ໂອເຄພີ່ນ້ອງ ພໍ້ກັນຢູ່ບ້ານອ້າຍແກ້ວເລີຍ. ເຮົາກໍຈະໄດ້ເອົາຕະປູໃຫ້ຊ່າງເພິ່ນພີ່ນ້ອງເອີຍເນາະ. ຊິຕອກອັນນີ້ແລ້ວບໍ່ຊ່າງ? ຕະປູພີ່ນ້ອງ. ໂອ້ ບາກຈົນຈ່ອຍບໍ່ຊ່າງ? ບໍ່ຫັກເນາະ. ພີ່ນ້ອງເອີຍ ເພິ່ນກໍຕັດເສົາມາໜ້ອຍຢູ່ ພໍສົມຄວນເລີຍພີ່ນ້ອງເອີຍ. ເດ້ ໂອ້ ຄືຊິໄວເຕີບເພິ່ນເຮັດນີ້. ອາກາດມື້ນີ້ແບບຮ້ອນສຸດໆເລີຍພີ່ນ້ອງ. ເພິ່ນເຮັດກໍລວດເລັວທັນໃຈດີພີ່ນ້ອງເອີຍ. ຮ້ອນແບບຊິ ຕອນເຢັນນີ້ ຕອນແລງນີ້ຝົນຕົກແນ່ນອນເລີຍພຸ້ນ. ພີ່ນ້ອງເອີຍເນາະ. ບ່າວແກ້ວ ສະບາຍດີ. ສະບາຍດີອີກທີໜຶ່ງ. ໜ້າຈະຝົນຕົກເຮົາວ່າ ມັນຮ້ອນແຮງອີ່ຫຼີ ໂດຍ ອາກາດວ່າຊີ້ເນາະ. ມັນເອົາເດ້. ເອົາວ່າຊິຕົກແທ້. ໂດຍ. ກະກຳລັງເປັນຮູບເປັນຮ່າງແຫຼະພີ່ນ້ອງເອີຍ. ນີ້ພີ່ນ້ອງ ທາງບ່າວແກ້ວເພິ່ນກະຊິແບກເສົາມາພີ່ນ້ອງເອີຍ. ເພິ່ນກະພ້າວຢາກຂຶ້ນໄປຢູ່ໄວໆ ເພິ່ນວ່າເນາະ. ມັນກະຊິດີຂຶ້ນແດ່ພີ່ນ້ອງເອີຍ ຖ້າໄດ້ໂຕກະຕ໊ອບນ້ອຍນີ້ ກະຖືວ່າດີພໍສົມຄວນນະພີ່ນ້ອງ. ໄວວ່ະພີ່ນ້ອງເອີຍ. ຮູ້ສຶກວ່າມັນຊິມີລົມມາໜ້ອຍໜຶ່ງມື້ນີ້. ເມື່ອກີ້ນີ້ຮ້ອນ ໂອ້ ອັນນີ້ມີສາຍລົມ ແລ້ວອາກາດຄຶ້ມ ດູທ້ອງຟ້າຄຶ້ມເອົ້າ. ເອົາ ບາດນີ້ກະເຜີແປັບດຽວພີ່ນ້ອງເອີຍ. ເມື່ອກີ້ນີ້ຮ້ອນ ຮ້ອນ ເປັນຟ້າເປັນຝົນມາເສີຍເລີຍພີ່ນ້ອງເອີຍ. ໂອ້ເດ້ ມີລົມມາ ລົມພາຍຸມາເສີຍເລີຍພີ່ນ້ອງເອີຍ. ເວົ້າບໍ່ທັນຂາດຄວາມເນາະພີ່ນ້ອງເນາະ ເປັນລົມເປັນຝົນມາເສີຍເລີຍພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍແຫຼະພີ່ນ້ອງເອີຍ. ຊິໄດ້ ພຸ້ນ ຕົກມາແລ້ວທາງນັ້ນພຸ້ນພີ່ນ້ອງ. ທາງວາລາກະຊິໄດ້ຫຼົບຟ້າຫຼົບຝົນກ່ອນພີ່ນ້ອງເອີຍ. ຟ້າຮ້ອງຟ້າແຕກອັນຕະລາຍພີ່ນ້ອງເອີຍ. ເອົາເດີ ໂອເຄເນາະພີ່ນ້ອງເນາະ ພໍ້ກັນໃໝ່ອີກອັນຄລິບໜ້າພີ່ນ້ອງ. ເຮົາກະຈະເບິ່ງດູຜູ້ມາແລ້ວພຸ້ນ ພຸ້ນ ພຸ້ນ ໂອ້ ອຸ້ຍ ໂອ້ ປາດ ດອກຕະແບງພີ່ນ້ອງເອີຍ ຫຼົ່ນມັນປິວໄປພີ່ນ້ອງ. ອຸ້ຍ ຫຍັງວະ ຊັດເຈນເລີຍພີ່ນ້ອງ ປວດມວຍໄປໝົດ. ເຜີແປັບດຽວໜຶ່ງພີ່ນ້ອງເອີຍ. ເມື່ອກີ້ນີ້ຮ້ອນ ບາດນີ້ມາ ດອກ ເບິ່ງດູດອກອັນຂະຍອມພີ່ນ້ອງເອີຍ ປິວຫວນເລີຍ ໝຸນຕິວໆໄປພຸ້ນນະ. ທາງບ້ານອາເວີຍກະ ນີ້ນະ ພຸ້ນ ເຮັດດ່ວນ ຖ້າວ່າແມ່ນເນາະ ພາຍຸລົມອາກາດມາ ໂອ້ຍ ແຮງອີ່ຫຼີ ພີ່ນ້ອງເອີຍ. ທາງອ້າຍເພິ່ນກະເລັ່ງມືຢູ່ຕອນນີ້ເນາະ. ດຽວເສົານ້ອຍໂຕນີ້ ເຮົາຕັດເພື່ອໃສ່ເສົາໂຕນ້ອຍ ບັດສຸດທ້າຍເບິ່ງວ່າໂຕນັ້ນເສົາໃດບັດໃຫຍ່ ວ່າພັດວ່າຫຼຸດ ຫຼຸດກີບ ນີ້ພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ເຮົາກະຊິໄດ້ຢຸດກ່ອນ ແຕ່ພຽງເທົ່ານີ້ເນາະ ເພາະວ່າຢ້ານຟ້າຮ້ອງຟ້າເຫຼື້ອມພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ຄລິບໜ້າພີ່ນ້ອງ.